ສະບາຍດີ ສະບາຍດີ ສະບາຍດີເດີ. ມື້ນີ້ກະຊິມາບອກເຄັດລັບເລື່ອງສຸຂະພາບເດີມື້ນີ້. ຂ່າວດີສຳລັບຄົນທີ່ເປັນໂລກເນາະ, ໂລກຫຍັງທີ່ຮ້າຍແຮງ ທີ່ທໍລະມານ, ໂລກລິດສີດວງ. ນີ້ເບິ່ງລະ ລິດສີດວງ. ເຄີຍເປັນບໍ່? ໃຜເຄີຍເປັນ? ທຸກວັນພຸດແມ່ນບໍ່ສອນງານ? ລິດສີດວງເນາະ. ອັນນີ້ຄືຜົນລັບຄົນທີ່ໃຊ້ສະໝຸນໄພ PP Happy One ເນາະ, ເກີດຜົນລັບ ທີ່ເປັນລິດສີດວງມາ 40 ປີ ຫຼື 39 ຫຼື 40 ປີເນາະ, ເປັນມາໄລຍະສຸດທ້າຍເນາະ, ໄປຫາໝໍຢູ່ໃສກໍຍັງບໍ່ເຊົາເນາະ. ນີ້ ກິນໄປເທົ່າໃດ? ກິນໄປຈັກເດືອນ 3 ເດືອນ 4 ເດືອນ ເຂົ້າເປັນປົກກະຕິເນາະ. ອັນນີ້ຮູບເປັນປົກກະຕິ, ອັນນີ້ຮູບກ່ອນບໍ່ທັນກິນເນາະ. ອັນນີ້ກິນໄປແລ້ວ, ອັນນີ້ຜູ້ນີ້ຜູ້ໃຊ້ຕົວຈິງທີ່ເປັນໂລກລິດສີດວງ. ບາງຄົນວ່າດີແທ້ບໍ່ ດີແທ້ບໍ່, ນີ້ຕົວຈິງເລີຍ ດີ ຕົວຈິງເລີຍເນາະ, ຕົວຈິງເລີຍ. ສຳລັບຄົນທີ່ເປັນລິດສີດວງເນາະ, ຂັ້ນແລກມັນຈະເປັນວ່າຖ່າຍຍາກ ຖ່າຍອອກເລືອດເນາະ. ຫຼັງຈາກນັ້ນ ຕິ່ງເນາະ ລຳໄສ້ຂອງເຮົາມັນຈະແຕກອອກມານະ ແລ້ວມັນຈະປົ່ງນໍມາທາງໃນເນາະ. ມັນຈະມີຢູ່ສອງຢ່າງ ຄືລິດສີດວງໃນ ລິດສີດວງນອກເນາະ. ບາງເທື່ອເວລາຂັບຖ່າຍ ລຳໄສ້ຈະອອກມາກ່ອນເນື້ອຈະອອກມາ, ອັນນີ້ເວລາທ້າຍສຸດມັນຈະເຂົ້າ, ອັນນີ້ເປັນການເສື່ອມຂອງລຳໄສ້ ເພາະວ່າການລະບົບຂັບຖ່າຍຂອງເຮົາ ໜຶ່ງມາ ກິນອາຫານທີ່ມີຂອງສະແຫຼງ ຂອງເຜັດ ຂອງເຄັມຫຼາຍເກີນໄປ ແລະ ມີກາກໃຍອາຫານຫຼາຍເກີນໄປເນາະ, ເຮັດໃຫ້ຖ່າຍບໍ່ສຸດ, ຖ່າຍບໍ່ສຸດ ສ່ຽງຕໍ່ເປັນມະເຮັງລຳໄສ້ເນາະ ໂຕນີ້. ຖ່າຍຍາກ ຖ່າຍແຂງພວກນີ້ ມັນຈະເຮັດໃຫ້ພາເປັນລິດສີດວງ ມັນຈະແຕກອອກມານະ. ສຳລັບຄົນທີ່ແບບຢາກດູແລສຸຂະພາບ ວ່າກິນມາຫຼາຍແລ້ວນະ ຍັງບໍ່ເຫັນຜົນນະ, ລອງມາຕັດສິນໃຈເລີຍ. ບໍ່ຕ້ອງຄິດຍາກເດີວ່າ ບໍ່ຕ້ອງວ່າລອງເບິ່ງກ່ອນ ຫຼືວ່າຊິດີແທ້ບໍ່. ຖ້າໄປຄິດແບບນີ້ມັນຊິບໍ່ດີເນາະ. ເຮົາກິນໄປເລີຍ ບໍ່ຕ້ອງຄິດຫຍັງ, ບໍ່ຕ້ອງຄິດຫຍັງ ກິນໄປເລີຍ. ເຮົາຄິດວ່າມັນຈະດີ ມັນຈະດີໄປເອງ, ມັນບໍ່ຮູ້ສຶກເລີຍເວລາມັນດີນະ ບາງຄົນນະ. ເພາະອັນນີ້ຄືຜົນວິໄຈ ຄືວ່າເຄີຍດູແລລູກຄ້າມາຫຼາຍເນາະ. ແບບບໍ່ໃຫ້ຄິດ ບໍ່ໃຫ້ຄິດວ່າຢາກລອງ ຢາກກິນເບິ່ງ ບໍ່ຕ້ອງຄິດແບບນີ້ເນາະ, ຕ້ອງເອົາໄປກິນຈິງຈັງເລີຍເນາະ. ອັນນີ້ຄືວ່າແນະນຳສະໝຸນໄພຂອງເຮົາຈະມີຢູ່ PP Happy One ເປັນຊະນິດແຄບຊູນນີ້ ເໝາະສຳລັບຄົນທີ່ເປັນກ່ຽວກັບລິດສີດວງ ລະບົບເຜົາຜານພາຍໃນ ໂຕນີ້ທີ່ມັນເສື່ອມນະ. ລອງເລີຍ ບາງຄົນນີ້ຜົນລັບລູກຄ້າ ເອົາສ່ວນໜຶ່ງທີ່ໃຫ້ເບິ່ງເນາະ. ຢ່າລືມຄົນທີ່ເຫັນພາບໂຕນີ້ເນາະ, ລິດສີດວງເນາະ ລິດສີດວງ ທີ່ເປັນມາເກືອບ 40 ປີ ບໍ່ມີຢາຮັກສາແລ້ວ ໄປຫາໂຮງໝໍກໍຫຼາຍແລ້ວ. ອັນນີ້ຜົນລັບຄືທີ່ຮັກສາຢູ່ສູນສະໝຸນໄພຂອງເຮົາເນາະ, ກິນສະໝຸນໄພມາແລ້ວ 4 ເດືອນກໍຫາຍເປັນປົກກະຕິ. ອັນນີ້ຜົນລັບຂອງລູກຄ້າ ກໍຝາກໄວ້ເນາະ ສຳລັບຄົນທີ່ຢາກດູແລສຸຂະພາບເນາະ ທີ່ເປັນກ່ຽວກັບລິດສີດວງເນາະ. ສາມາດໂທມາປຶກສາໄດ້ເນາະ ຕາມເບີຢູ່ລຸ່ມນີ້ເນາະເຈົ້າ, ຕາມເບີຢູ່ລຸ່ມນີ້ຕິດຕໍ່ມາເລີຍ. ໃຫ້ຄຳແນະນຳ ແລະ ປຶກສາຕະຫຼອດ 24 ຊົ່ວໂມງເດີເຈົ້າ. ສະບາຍດີ.